ຄ່ອຍຄ່ຳຍາມແລງ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ທຸກຄົນເດີ. ພໍ້ກັນຄືເກົ່າເດີພີ່ນ້ອງ ກະມາຫາງົວພີ່ນ້ອງ ມາກະເຄິ່ງທາງແລ້ວແຫຼະ ຫາງົວຢູ່ຕອນນີ້. ປົກກະຕິອີ່ພໍ່ວ່າມາເອົາໃນນາພໍ່ເຖົ້ານີ້ ເຮົາກະໄດ້ມານີ້ເປັນມື້ທີສາມ ມື້ທີສີ່ແລ້ວພີ່ນ້ອງ. ມາມື້ທຳອິດບໍ່ເຫັນງົວຍ່າງຮອບ ມາມື້ວານນີ້ໄດ້ງົວ ກັບເມືອຮອດນາພໍດີ 5 ໂມງແລງ ຕອນນີ້ກໍພໍດີ 4 ໂມງແລງເນາະ ເຮົາຍ່າງມາຮອດນີ້ ຈັກໃນໃສງົວ ເຫັນແຕ່ງົວຂະເຈົ້າ. ບັນຍາກາດດີພີ່ນ້ອງມື້ນີ້ຫະ ລົມວອຍໆ ມັນເລີ່ມຊິໜາວອີກແລ້ວ ຮ້ອນໄດ້ຢູ່ປະມານສອງມື້ສາມມື້ ເລີ່ມໜາວມາອີກແລ້ວ. ເອົ້າ ເຫັນງົວເດ້ມື້ນີ້ກໍໄດ້. ມາມື້ວານນີ້ກໍໄປຖາມພໍ່ເຖົ້າໃນຖຽງນັ້ນນະ ພໍ່ເຖົ້າເຫັນບໍ່ງົວຂ້ອຍ ຊີ້ຂຶ້ນດອນພຸ້ນ ຊີ້ໄປໂຄກພຸ້ນ ໄປໄລ່ເອົາຢູ່ປ່າວິກພຸ້ນ ຍ່າງໄປໃນນີ້ບໍ່ດົນກະຮອດບ້ານຄອນແຕ້ເດ້ພີ່ນ້ອງເອີຍ ບ້ານຕໍ່ບ້ານແຫຼະ ຍ່າງຈັກໄກຈັກໄກສ່ຳໃດເຈົ້າວ່າ. ອີ່ແມ່ນີ້ມານີ້ບະ ຂາລ່ອຍໂລດແຫຼະ. ເພິ່ນກໍຢູ່ນາຕະຫຼອດປີເລີຍນະພີ່ນ້ອງເອີຍ ຢູ່ນາຕະຫຼອດປີຕະຫຼອດແລ້ງເລີຍ. ຕໍເຟືອງນີ້ກໍຍັງໜາຢູ່. ເລາະທົ່ງຫາງົວພີ່ນ້ອງເອີຍ ຍັງບໍ່ທັນໄດ້ໄປທຳງານດອກ ເຂົາຍັງບໍ່ໂທພີ່ນ້ອງເອີຍ ລໍໃຫ້ໂທກໍບໍ່ໂທ. ເບິ່ງຊິຂຶ້ນໄປຖາມລາວຢູ່ເທິງຖຽງກ່ອນ. ມື້ວານນີ້ກໍຖາມເນາະ ມື້ນີ້ກໍຖາມ ມາແຕ່ລະມື້ຕ້ອງຖາມ ເພາະວ່າມາແລ້ວມັນຢູ່ໃນນາລາວນີ້ ມັນຕຽມຊິມານອນຢູ່ນີ້. ທາງນັ້ນກໍງົວ ແມ່ນງົວລາວ. ສະບາຍດີ ສະບາຍດີອີກຄັ້ງພໍ່ແມ່ພີ່ນ້ອງ. ອັນນີ້ກໍມາຖາມລາວແລ້ວ ລາວວ່າບໍ່ເຫັນມື້ນີ້ຫາ ລາວຫາກະຕື່ນແຕ່ນອນ ລາວນອນເວັນ ລາວເລີຍບໍ່ໄດ້ຊ້ອມເນາະມື້ນີ້. ຖຽງນາເພິ່ນນີ້ກໍມີຄົບໝົດທຸກຢ່າງນະ ນ້ຳຟືນໄຟ. ຈັກຂ້ອຍຊິໄປທາງໃດແລ້ວບາດນີ້ ຊິໃຫ້ໄປຫາຢູ່ປ່າຢູ່ດົງ ຂ້ອຍບໍ່ຫານໄປ ຢ້ານຄືກັນນະ ບໍ່ກ້າເຂົ້າດົງ ບໍ່ກ້າເຂົ້າປ່າເລິກ. ເພາະວ່າຫຍັງ ເພາະວ່າມັນຊິຕົກຍາມແລ້ງແຫຼະ ຄົນມັນກໍຢາກງຽບສະຫງັດນະພີ່ນ້ອງ. ຫາຢືນຟັງສຽງໝາກກະໂລງ ໂອ້ຍ ຢາກກິນໝາກກະທິນອັນນີ້. ບໍ່ມີໄມ້ແມ່ນ. ໄປທາງໃດເດ້ບາດນີ້ ບໍ່ເຫັນງົວມື້ນີ້ຫາ. ໂອ້ຍ ມື້ຖ່າຍຄລິບພັດບໍ່ເຫັນເນາະ ມື້ບໍ່ຖ່າຍພັດເຫັນ. ບໍ່ເຫັນງົວ ຈັກຊິໄປຫາທາງໃດ. ປ່າວິກຢູຄາ ມື້ນະຂ້ອຍກໍມາເອົາໃນປ່າທາງຫຼັງນີ້ແຫຼະ. ພັງເບິ່ງຄອກງົວເດີພີ່ນ້ອງ. ຄືແນ່ບໍ່ແນ່ ກຸ້ຍເນາະ ແຮງບໍ່ຢາກເຂົ້າ. ຄືແນ່ບໍ່ແນ່ ເຂົ້າແລ້ວນະ. ຈົນວ່າບໍ່ເຫັນງົວອີ່ພໍ່ຊິຮ້າຍ. ປາວິກອັນນີ້ເພິ່ນຄືຍັງບໍ່ທັນໃຫຍ່. ບໍ່ແມ່ນ ບໍ່ແມ່ນງົວເຮົາພີ່ນ້ອງເອີຍ. ບໍ່ແມ່ນ ບໍ່ແມ່ນ ພັງຄັກແຫຼະ. ມີແຕ່ຊິເລາະໄປບໍ່ ຫຼືຊິຖ້າຢູ່ນີ້? ເພາະວ່າຄັນຄ່ຳແລ້ວ ປະມານຄ່ຳໆແລ້ວ ເພິ່ນຊິມານີ້ ເພິ່ນຊິມານາອັນນີ້. ຄັນເຮົາໄປຫານະ ບາງເທື່ອກໍເຫັນ ບາງເທື່ອກໍບໍ່ເຫັນ. ຄັນບໍ່ເຫັນແລ້ວເຮົາກໍຊິໄດ້ເມືອເລີຍ. ຄັນເຮົາຖ້າຢູ່ນີ້ກະພໍດີຄ່ຳຫັ້ນນະພີ່ນ້ອງ. ຕັດສິນໃຈບໍ່ຖືກ. ຊິຖ້າກໍຢ້ານມັນຄ່ຳ ຊິໄປຫາກໍຢ້ານບໍ່ເຫັນ. ບໍ່ເຫັນກໍໄປຮອດບ່ອນຂ້ອຍໄປ ຂ້ອຍບໍ່ເຫັນຂ້ອຍກໍເມືອແຫຼະ. ຂ້ອຍກໍຢ້ານແຫຼະຄ່ຳ. ຢ້ານມີແມ່ໜຶ່ງກະຄືເພິ່ນຢາກໄດ້ລູກແດ່ນະ ກໍເລີຍວ່າບໍ່ຢາກປະປານໃດ. ບັດງົວລາວນີ້ບໍ່ໄດ້ຍ່າງ ຢູ່ໃນກອງເຟືອງນີ້ເຕັມອາຍະ. ງົວລາວຄືຊິບໍ່ໄດ້ໄປທາງໃດ ຊິຢູ່ແຕ່ໃນນາເຈົ້າຂອງ. ເຮີ້ຍ ເຫັນແລ້ວພີ່ນ້ອງ ເຫັນແລ້ວ ຍ່າງເວີນຫາ ຈົນໄດ້ຍິນອັນລູກລຸງວ່າ ພີ່ໆ ງົວຂຶ້ນມາປ່າອັນນີ້ພີ້ ບໍ່ອຶດວ່າ ງົວບັກຫຼາຍໜຶ່ງ. ຂຶ້ນມາເບິ່ງນີ້ຊະແມ່ນນີ້ ກະແມ່ນອີ່ຫຼີນີ້. ກະຕອນບໍ່ໄລ່ເມືອເປັນຫຍັງບໍ່ກິນນົມຫັ້ນເນາະ? ມາຕອນໄລ່ເມືອເປັນຫຍັງຄືກ້ອຍໃສ່ນົມໂລດຮະ? ເມື່ອຍເດ້ນີ້. ງົວຜູ້ອື່ນຄືບໍ່ເຫັນຍາກ ຄ່ຳແລ້ວກະເມືອໂລດ. ງົວເຈົ້າຂອງນີ້ ປາດໂທ້ ບໍ່ໄລ່ຂ້ອຍກໍບໍ່ເມືອນະດຽວນີ້ຮະ. ຊ່ວງນີ້ກະພີໆແດ່ພີ່ນ້ອງ ເພາະວ່າຍັງ ເພິ່ນຫາກິນຕາມໃຈເພິ່ນເດ້ ຫຍ້າກະຍັງພໍມີໃຫ້ເລັມຢູ່ແຫຼະ ແຫ້ງໆແບບຊີ້ແຫຼະ. ພຸ້ນ ອີກເດືອນ 4 ເດືອນ 5 ພຸ້ນແຫຼະ ເດືອນ 3 ເດືອນ 4 ກະຫຍ້າກະເລີ່ມເບິດ ແລ້ວກະເລີ່ມຈ່ອຍແລ້ວບາດນີ້. ເມືອ ປາດໂທ້ ພາກັນໄປເລີຍໆ ຈະແມ່ນຊາດ ໄປ ເບິ່ງກິນແມ່ແສ່ເດີ ຊິບອກໃຫ້. ແລ້ວ ບັດຮອດຍາມຫາງົວກະຫາງົວ ບັດຍາມຫາແບ້ກະຫາແບ້. ອຸ້ຍ ອັນໃດກະຫາເນາະ. ແລ່ນໄວໆ ຫັ້ນເດ້ພີ່ນ້ອງ ໂຕພຸ້ນນະ ແບບນົມເພິ່ນກໍເລີ່ມເບັ່ງແລ້ວນະ ເພິ່ນຊິໄດ້ລູກກໍບໍ່ຮູ້ວ່າມື້ໃດດອກຊິໄດ້ນະ. ນີ້ເດ້ ເລີ່ມແລ້ວແຫຼະ ແມ່ຫົວສາວເດ້ນີ້ ນົມກຳລັງຕື່ນ. ແດງ ແດງໄປໃສອະນະ? ປ້າ ຄັນມາຕາເວັນນີ້ຊິຖື ສຽມກັບຖືຂອງຊະ ຫາຂຸດກະປູມາກິນແລງນຳ. ອັນນີ້ມັນພັດຄ່ຳເລີຍ. ເບິ່ງມື້ອື່ນຊິມາຕາເວັນກ່ອນພີ່ນ້ອງ ຄັນບໍ່ແດດ ຄັນແດດກໍບໍ່ມາແລ້ວຕາເວັນ. ເຫັນງົວແລ້ວເດີພີ່ນ້ອງ ເຫັນແລ້ວ ກະຊິໄລ່ເມືອແລງພຸ້ນແຫຼະ ຄ່ຳແລ້ວ 4 ໂມງກວ່າແລ້ວຕອນນີ້ກະ. ສ່ວນຄລິບກະຊິໄດ້ຈົບເອົາໄວ້ສ່ຳນີ້ເນາະພີ່ນ້ອງ ຝາກກົດໄລກົດແຊ ຝາກເປັນກຳລັງໃຈໃຫ້ແດ່ເດີ. ໂອ້ ໂອ້ ແລ່ນລະ.